ເຮໂລ ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໄທຢູ່ລາວ ຢູ່ຕ່າງປະເທດກະສະບາຍດີພີ່ນ້ອງ. ມາພໍ້ກັນອີກແລ້ວກັບບ່າວວົງ. ທີແລກວ່າຊິກັບບ້ານພີ່ນ້ອງ ວ່າຊິເມືອເຊັນເອກະສານຕ່າງໆ ເພື່ອກຽມໄວ້ ເວລາລາຍຊື່ອອກຈຶ່ງຊິບໍ່ໄດ້ຍາກເດ້. ແຕ່ວ່າເຮົາໄປເຊັນເອກະສານກໍບໍ່ໄດ້ເຊັນເປົ່າເດ້ພີ່ນ້ອງ ຕ້ອງໄດ້ເສຍເງິນອີກເດ້. ກະຖາມວ່າຫຼາຍບໍ່ ກະຫຼາຍເດ້ພີ່ນ້ອງ 400,000 ກີບ 400,000 ກີບ ຕົກເປັນເງິນໄທກໍປະມານ 600 ຫາ 700 ພີ່ນ້ອງ. ໂອ້ ຖືວ່າກໍຫຼາຍພໍສົມຄວນເດ້ພີ່ນ້ອງ. ເງິນ 700 ນີ້ກໍສາມາດຊື້ອາຫານການຢູ່ການກິນກໍກຸ້ມຫຼາຍວັນຢູ່ເດ້ ກຸ້ມຫຼາຍຄາບຢູ່. ສົມມຸດເຮົາໄປເຊັນກ່ອນແລ້ວ ລາຍຊື່ອອກພັດບໍ່ມີລາຍຊື່ເຮົາ ກໍຖືວ່າເສຍເງິນສູນເປົ່າລ້າໆ ພີ່ນ້ອງ. ສະນັ້ນແລ້ວຕ້ອງຖ້າໃຫ້ລາຍຊື່ອອກກ່ອນ ຈັ່ງຊິໄປເຊັນບາດດຽວ ເຖິງມັນຊິກະທັນຫັນກໍຈຳເປັນນະ. ໂອ້ ມື້ນີ້ກໍທ້ອງຟ້າມືດເດ້ພີ່ນ້ອງ ນີ້ ແຕ່ວ່າທ່ຽງໆມາກໍແດດຄືເກົ່າ ຕົກກໍຕົກແຕ່ບ່ອນຕົກ ຝົນກໍໄດ້. ຄັນຊິໄດ້ເມືອກໍປະມານຕອນແລງພີ່ນ້ອງ ດຽວເຊັດຕູ້ຊ່ອຍເອື້ອຍກ່ອນ ຊ່ອຍເປັນກຳລັງໃຈເນາະ ຢືນຊ່ອຍເປັນກຳລັງໃຈ ໄປຖ່າຍກ້ອງໜ້າ ໄປຖ່າຍກ້ອງຫຼັງ. ດຽວຊິພາພີ່ນ້ອງມາເບິ່ງວິທີການແຕ່ງໜ້າຕູ້ເປັນຈັ່ງໃດພີ່ນ້ອງ ຊິຄືກັບແຕ່ງໜ້າຄົນຢູ່ບໍ່? ດຽວບ່າວວົງຊິພາມາເບິ່ງ. ລົ້ມບໍ່ຕູ້ນະ ຊິລົ້ມໃຫ້ ຢຳເຂົ້າໃຫ້ໝາຢູ່ພີ່ນ້ອງ. ອຸປະກອນຫຍັງ? ເນົ່າ ເນົ່າ ເນົ່າ. ມາ ດຽວບ່າວວົງຊິລົ້ມຕູ້ກ່ອນພີ່ນ້ອງ ເພື່ອຈະໄດ້ງ່າຍໃນການແຕ່ງໜ້າຕູ້. ລູກສາວກໍບໍ່ທັນຕື່ນ. ເອົາ ເອົາ ເຮັດ ເຮັດ ມັນງ່າຍມາກເລີຍເດ້ເນາະ ບ່າວວົງມັນຫຍຸ້ງບໍ່ເປັນ. ພີ້ມືອາຊີບເຂົາພີ່ນ້ອງ ບ່າວວົງເປັນມືສະໝັກຫຼິ້ນ. ເອົາ ໃສ່ເລີຍ ສາເອົາ ແລ້ວແລ້ວແມ່ນບໍ່ແຖວນີ້? ບໍ່ ແລ້ວໜ້ອຍດຽວນັ້ນລະ. ນັ້ນໄງ ທຳໄມໄມ່ຕັດໃສ່? ມືສະໝັກຫຼິ້ນພີ່ນ້ອງ ກໍບໍ່ນຽບປານໃດດອກ ກໍພໍອັນຖູໆໄຖໆໄປຊັ້ນລະເນາະ. ພີ້ມືອັນອາຊີບເຂົາຢູ່ພີ້. ອັນນີ້ຄືບົວ ບົວຕູ້ ເອີ້ນວ່າບົວ ບົວເທິງ ບົວລຸ່ມ. ບົວເທິງຊິໃຫຍ່ ເພາະວ່າເຮົາຕ້ອງໂຄ້ງ. ແມ່ນ. ຕ້ອງເຮັດລາຍ. ເຮົາຕ້ອງໂຄ້ງໂຕ. ແມ່ນບໍ່? ເອົ້າ. ເຂົາເອີ້ນໂຄ້ງລາຍ. ແມ່ນ. ບໍ່ແພງເດ້ພີ່ນ້ອງ ໜ່ວຍລະ 1,500 ໃຊ່ປະ? ແມ່ນບໍ່? ພັນໃດ? ເທົ່າໃດແມ່ຄ້າ? 500 ບາດ. ເງິນກີບ 1,500 ບາດພີ່ນ້ອງ. ເງິນກີບກໍໜ່ວຍລະລ້ານ ເງິນບາດກໍປະມານ 1,500 ບາດ. ແມ່ນ. ຜູ້ໃດໃຈດີ FC ໃຈດີກໍຊື້ຊ່ອຍເພິ່ນແດ່ເດີ ເພິ່ນກໍມີພາລະຫຼາຍ ມີລູກໃຫ້ລ້ຽງ ມີແມ່ໃຫ້ເບິ່ງແຍງ. ອັນນີ້ມັນກໍໜຽບແລ້ວ ຕ້ອງໃຫ້ອັນເສັ້ນ ນີ້ພີ່ນ້ອງ ສັງເກດເບິ່ງເສັ້ນນີ້ ນີ້ໆໆ ໃຫ້ມັນຕົງກັບນີ້ ເຮົາກໍເອົາອັນນີ້ມາໃສ່ນີ້ ແລ້ວເຮົາກໍຊິມາເຈາະຮູກະແຈໃສ່ ເຫັນບໍ່ນີ້ ນີ້. ຜູ້ໃດຊຳນານອາດຊິເຮັດໄວ ສ່ວນບ່າວວົງນີ້ກໍພໍອັນ ຈະຄືເຕົາຖ່ານນີ້ ງ່ອຍໆໄປ. ນົນ ນົນ ນົນເອີຍ ປ່ອຍນ້ຳຖິ້ມໃຫ້ແມ່ແດ່ ເຄື່ອງແມ່ປັ່ນແລ້ວລະບໍ່? ໄປປາກຊ່ອງຊື້ຫຍັງມາກິນນໍ ເບິ່ງໆ ຫາແນວຄິດກ່ອນ. ສັ່ງກໍໄດ້ ສັ່ງໂລດເດີ. ເອົາບໍ່? ຢາກຢູ່ບໍ່ແມ່? ໄປອັນນັ້ນ ຊື້ຫົວອາຫານ ແຕ່ກີ້ວ່າຊິພາແມ່ທິບໄປກວດ ເພິ່ນຈຶ່ງເວົ້າກັນວ່າ ບໍ່ແມ່ນລາວໄປແລ້ວ ຄືບອກອັນນີ້ ລາວບໍ່ໄປດອກ ມັນຈະເປັນຕູ້ສີ່ບານໃຫຍ່ ສີ່ບານໃຫຍ່ລາຄາເທົ່າໃດ? ສີ່ບານໃຫຍ່ນະ ໜ່ວຍ 2,500. ຜູ້ໃດນອນທ່ານສີຕູ້ກໍບໍ່ທົ່ວ. ຕັ້ງຂຶ້ນເຂົາກໍສ່ອງບໍ່ເຫັນໄປພຸ້ນນະ. ໂອ້ໂຫ. ນີ້ພີ່ນ້ອງ ຖ້າເຮົາເລືອກໄມ້ດີ ມອດກໍຈະບໍ່ກິນ. ຖ້າເລືອກໄມ້ບໍ່ດີ ປີໜຶ່ງມອດກໍກິນເບິດແລ້ວ. ກໍຂຶ້ນກັບໄມ້ເດ້. ກຸ້ມຫຼາຍປີເດ້ ຄືເຮົາໃຊ້ໃນເຮືອນນະເນາະ. ແມ່ນ ຄືຢູ່ເທິງເຮືອນຍັງຄືເກົ່າເດ້ ບໍ່ມີຮອຍມອດເຈາະ. ເປັນ 10 ປີເລີຍຈ້ະ. ສ່ວນຫຼາຍຈະເປັນໄມ້ຫຍັງກໍ ໄມ້ພອກກໍ ໄມ້ພອກ. ເອົ້າ ສະຫຼຸບອັນລົດຕະຫຼາດນີ້ໄປເລີຍບໍ່ຈັກນີ້. ໄປເລີຍ. ເຂົາສາລະອອກມາແລ້ວ ເຂົາບໍ່ໄດ້ແວ່. ວ່າຊິຫາຊື້ກັນປີ້ງໄກ່ໃຫ້ແມ່ໃຫຍ່. ມັນຊິລົງຂອງໝູເດ້. ເສັດໄປແລ້ວສອງໜ່ວຍ. ໂອ້ຍ ຈະມັນເກັ່ງວະ. ຮ້ອນອ້າວແຕ່ເຊົ້າ ມື້ນີ້ສົງໄສຝົນຊິທື່ນລົງມາຄັກໆ. ເອົາເດີ ນີ້ ດຽວມາຣີວິວຕູ້ກັບເຂົ້າເພິ່ນກ່ອນ. ເອົ້າ ຄືບໍ່ມີ? ໂອ້ຍ ກຳລັງຊິຣີວິວຄັກໆ. ຕູ້ກັບເຂົ້າພີ່ນ້ອງ ໄວ້ໃສ່ອາຫານນີ້ ມັນບໍ່ທັນໄດ້ແລ້ວເດ້. ຈະຄືພີ່ນ້ອງຈື່ຢູ່ບໍ່ ທີ່ບ່າວວົງໄປເຮັດອາຫານຢູ່ເຮືອນບ່າວແກ້ວນະ ທີ່ບ່າວວົງຣີວິວນະ ກໍຄືຕູ້ດຽວກັນແຫຼະພີ່ນ້ອງ. ໜ່ວຍສ່ຳກັນເລີຍ ກໍໜ່ວຍເທົ່າເດີນີ້? ຈັກຮ້ອຍນີ້? ຮະ? ໜ່ວຍໜຶ່ງ 500 ບາດພີ່ນ້ອງ. ຕົກເປັນເງິນບາດປະມານ 330,000 140,000 ແລ້ວແຕ່ເລດເດ້. ຖານລູກຄ້າສ່ວນຫຼາຍກໍຢູ່ຊົນນະບົດ ຢູ່ຕາມເຂດຊານເມືອງ. ຢູ່ແຖວຊານເມືອງ ຄັນຢູ່ໃນເມືອງ ໃນເມືອງກໍມີຢູ່ເດ້ ແຕ່ວ່າເຂົາເຈົ້າກໍນິຍົມຕູ້ທີ່ເຂົາເຈົ້າ ຕູ້ແບບໃດວະ ຕູ້ງາມໆນັ້ນນະ. ອັນນີ້ກໍງາມຄືກັນພີ່ນ້ອງ ຕູ້ອີກແບບ ຕູ້ທີ່ແບບເບິ່ງແລ້ວທັນສະໄໝ ແຕ່ວ່າຕູ້ນີ້ກໍພໍໄດ້ຂາຍຢູ່ເດ້ ຕາມຊົນນະບົດ ຕາມເຂດນອກພີ່ນ້ອງ ມັນລາຄາຈັບຕ້ອງໄດ້. ແມ່ນ. ກໍຄືວ່ານັ້ນລະພີ່ນ້ອງ ຖານລູກຄ້າສ່ວນຫຼາຍກໍຢູ່ຕາມເຂດນອກ ເພາະວ່າເຂດນອກເຮືອນເປັນເຮືອນໄມ້ສອງຊັ້ນ ເຂົາເຈົ້າກໍຊິນິຍົມເອົາຕູ້ທີ່ມີຕີນ ນີ້ກໍຄືຕີນຕູ້. ສູ້ໆ ສູ້ໆ. ເຫັນ FC ຫຼາຍຄົນກໍມັກບ່າວນາວິນເດ້ ເຂົ້າກ້ອງວານນີ້ວ່າ ພູດເກັ່ງຈັງ. ໂອ້ຍ ພີ່ນ້ອງ ຄວາມເວົ້ານີ້ບໍ່ຈັກອັນເອົາມາແຕ່ໃສ ສຳມາປີ. ໄປສອນນະ. ແມ່ນ ດຽວເພິ່ນຂຶ້ນມາຊິຖ່າຍໃຫ້ພີ່ນ້ອງເບິ່ງ. ເພິ່ນຍັງບໍ່ທັນຕື່ນບໍ ຫຼືໄປໃສ? ອັນນີ້ກໍຕົ້ມເຄື່ອງໃນງົວ ຕົ້ມດູກງົວ. ອໍ ນີ້ຄືອູປາຊິວທີ່ບ່າວວົງໄປສອນມາພີ່ນ້ອງ. ເອົາ ເພິ່ນຊິເຂົ້າປາກຊ່ອງແຫຼະ ເພິ່ນຊິໄປຊື້ຫົວອາຫານໝູ. ດຽວເພິ່ນມາຊິຖ່າຍໃຫ້ເບິ່ງອີກພີ່ນ້ອງ. ບ່າວວົງກໍບໍ່ຄ່ອຍຖະໜັດເລື່ອງຕັດແຜ່ນ ມັນກໍເລີຍຊ້າ ກໍປ່ອຍໃຫ້ເພິ່ນຜູ້ຖະໜັດພີ່ນ້ອງ ໃຫ້ເພິ່ນເຮັດ ມັນຈັ່ງຊິບໍ່ຜິດພາດ. ເອີຍ ເອົາ ໄປ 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 ໂຊກດີ ໂຊກດີ. ຊຸດນີ້ເຮັດຕູ້ ຊຸດນີ້ເຂົ້າໃນເຮືອນ. ໂຊກດີມີໄຊ ຊື້ແນວແຊບໆມາກິນແດ່ເດີ. ດຽວຊິແຊັດບອກດອກ ຊື້ຫຍັງມານັ້ນ. ໂອເຄ ເຮົາກໍຢູ່ເຮືອນຄືເກົ່າພີ່ນ້ອງ ວັນນີ້. ໂອເຄພີ່ນ້ອງ ກໍຊິປະມານນີ້ລະ ການແຕ່ງໜ້າຕູ້. ດຽວຂັ້ນຕອນຕໍ່ໄປບ່າວວົງຊິມາຖ່າຍອີກ ເພາະວ່າຖ້າຖ່າຍແຕ່ຕົ້ນຈົນຈົບ ມັນຈະຍາວເກີນໄປພີ່ນ້ອງ. ຂັ້ນຕອນຕໍ່ໄປກໍຄືການປະກອບຕູ້ ແລ້ວກໍປະກອບແວ່ນ ປະກອບກະຈົກນັ້ນລະ. ດຽວເພິ່ນມາແຕ່ປາກຊ່ອງກ່ອນພີ່ນ້ອງ. ຄົນສວຍ ສະບາຍດີແດ່. ເອົາ ແລ່ນປົບຊ້ຳ. ສວຍມາລະແດດຄືເກົ່າພີ່ນ້ອງ. ບັດຕອນເຊົ້າໆນະ ຄຶ້ມຄືຊິຝົນຊິຕົກນີ້ ເຮັດຄືຊື່ເນາະພີ່ນ້ອງ. ໂອເຄພີ່ນ້ອງ ບ່າວວົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້. ສຸດທ້າຍນີ້ບ່າວວົງກໍຂໍຂອບຄຸນຂອບໃຈ FC ຫຼາຍໆ ທີ່ເຂົ້າມາຕິດຕາມ ກົດໄລ ກົດແຊ ຄອມເມັນ ມາໃຫ້ກຳລັງໃຈບ່າວວົງ. ດຽວພໍ້ກັນໃໝ່ພີ່ນ້ອງຄລິບໜ້າ. ສະບາຍດີ.